ແລະນີ້ກໍຄືບັນຍາກາດງານດອງງານແຕ່ງທີ່ຊົນນະບົດປະເທດລາວເດີພີ່ນ້ອງເອີຍ. ແລະງານນີ້ກໍເປັນງານຂອງຍາດຕິພີ່ນ້ອງຂອງຂ້ອຍເອງນີ້ແຫຼະເນາະ. ມື້ນີ້ກໍໄດ້ມີໂອກາດໄດ້ມາຊ່ອຍວຽກຊ່ອຍງານເພິ່ນເນາະ, ກໍເລີຍຖືໂອກາດນີ້ເນາະ ຊິພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດງານດອງງານແຕ່ງ ແລະຮີດຄອງປະເພນີຂອງຄົນລາວວ່າຊິເປັນແນວໃດ. ໄປພີ່ນ້ອງ ໄປຮັບຊົມເບິ່ງນຳກັນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກໍເປັນງານທີສາມເລີຍ ງານແຕ່ງງານດອງເນາະ, ມາບ້ານກໍໄດ້ພີ່ນ້ອງເອີຍ. ນີ້ບັນຍາກາດກຳລັງຊິແຫ່ເຂີຍພີ່ນ້ອງ. ຝັ່ງນັ້ນແຫ່ເຂີຍມາເນາະ, ແຫ່ເຂີຍມາເຮືອນເຈົ້າສາວເນາະ. ອັນນີ້ກໍ ນີ້ເບິ່ງນີ້ກໍພີ່ນ້ອງ ປະຕູເງິນປະຕູທອງ ປະຕູເງິນປະຕູທອງ ມີແຕ່ຜູ້ສາວງາມໆເນາະ. ດຽວເພິ່ນແຫ່ເຂີຍມາທາງນັ້ນພີ່ນ້ອງ. ເອົາ ຝົນຊິມາແລ້ວ. ນີ້ເນາະ ອັນນີ້ກໍບັນຍາກາດການແຫ່ເຂີຍໃນບັດນີ້. ນີ້ກໍເຂີຍນອກບ້ານເດ້. ນີ້ເນາະ ມັນກໍຊິເປັນບັນຍາກາດຄຶກຄັກຄຶກຄື້ນຢູ່ເດ້ພີ່ນ້ອງ. ໂອ້ ມາບ້ານສີ່ຫ້າມື້ ງານເຂົ້າສາມງານແລ້ວເດ້ພີ່ນ້ອງເອີຍ. ອັນນີ້ກໍວ່າຮັບເຂີຍອີກຄືເກົ່າແຫຼະ ເປັນບັນຍາກາດ. ອັນນີ້ຫຼັງຈາກເຂີຍມາຮອດໜ້າເຮືອນເຈົ້າສາວແລ້ວເນາະ, ເພິ່ນກໍຊິມີພິທີການຮັບເຂີຍຕາມຮີດຄອງຫັ້ນແຫຼະພີ່ນ້ອງ. ອັນນີ້ເນາະ ນີ້ ແຫ່ເຂີຍ. ຕອນນີ້ເພິ່ນກໍຊິເປັນບັດເຊີນແບບ ເອີ້ນວ່າແບບມີກຽດແດ່ຫັ້ນນະ. ພໍຮັບເຂີຍໄດ້ແລ້ວເນາະ ເພິ່ນກໍຊິເຂົ້າມາຜ່ານປະຕູເງິນປະຕູທອງນີ້ແຫຼະພີ່ນ້ອງເອີຍ, ຍື່ນສາບລາບເນາະ ຍື່ນສາບລາບຢູ່ເນາະ ແລ້ວກໍມີການແຈກຊອງເປັນຂອງຂວັນໃຫ້ຕາມທຳນຽມເນາະ. ແລະງານນີ້ເພິ່ນກໍຊິມີການຕົກແຕ່ງຊຸມດອກໄມ້ເນາະ ໄວ້ເປັນໝ່ອງຖ່າຍຮູບສຳລັບຄູ່ບ່າວສາວເດ້ພີ່ນ້ອງເອີຍ ແລະແຂກທີ່ມາໃນງານເນາະ ເພື່ອໃຫ້ມີສີສັນ ແລະດູດີຂຶ້ນອີກລະດັບໜຶ່ງເນາະພີ່ນ້ອງ. ເພາະວ່າງານນີ້ເພິ່ນມີບັດເຊີນເນາະພີ່ນ້ອງ. ມາ ເຮົາພາມາເບິ່ງບັນຍາກາດຂ້າງໃນພີ່ນ້ອງ. ນີ້ເນາະພີ່ນ້ອງ ໂຕະຕັ່ງເພິ່ນກໍຊິຕົກແຕ່ງແບບນີ້ແຫຼະພີ່ນ້ອງ, ກໍຊິມີຄວາມສວຍງາມ ແລະດູດີ. ຫຼັງຈາກຮັບເຂີຍມາແລ້ວ ເພິ່ນກໍຊິພາເຂີຍໄປເຂົ້າພາຂວັນບາສີສູ່ຂວັນເນາະພີ່ນ້ອງ ຕາມຮີດຄອງປະເພນີ. ກ່ອນເຂີຍຊິຂຶ້ນເຮືອນ ເພິ່ນກໍຊິເອົານ້ຳຂີ້ໝິ່ນລ້າງເທົ້າລ້າງຕີນເຂີຍກ່ອນເນາະ ເພື່ອຊິໄປເຂົ້າພາຂວັນຮ່ວມກັບເຈົ້າສາວເນາະພີ່ນ້ອງ. ອັນນີ້ກໍເປັນອີກຮີດຄອງໜຶ່ງເນາະ ທີ່ສືບທອດກັນມາຍາວນານເນາະ, ແຕ່ບໍ່ຮູ້ວ່າທາງບ້ານໃດແຕກຕ່າງຈາກນີ້ກໍຄອມເມັນມາເວົ້າສູ່ຟັງແດ່ເດີ. ແຕ່ວ່າທາງສະຫວັນນະເຂດນີ້ສ່ວນຫຼາຍຊິເປັນແບບນີ້ເນາະພີ່ນ້ອງ. ນີ້ເນາະ ສິ່ງທີ່ສຳຄັນຈຶ່ງເອີ້ນວ່າງານແຕ່ງງານດອງນີ້ ກໍຄືການໄດ້ເຂົ້າພິທີບາສີສູ່ຂວັນເນາະພີ່ນ້ອງ ແລ້ວກໍຜູກຂໍ້ຕໍ່ແຂນ ແລ້ວກໍລົງບົດບັນທຶກເປັນລາຍລັກອັກສອນເນາະ ວ່າສອງຄົນນີ້ໄດ້ເປັນຜົວເມຍກັນຖືກຕ້ອງຕາມຮີດຄອງປະເພນີ ຫຼື ຕາມກົດໝາຍເນາະພີ່ນ້ອງ. ທີ່ມີຍາດຕິພີ່ນ້ອງມາຮ່ວມເປັນສັກຂີພິຍານນຳກັນເນາະ. ພິທີສູ່ຂວັນແບບລາວບ້ານເຮົາເນາະ. ອັນນີ້ກຳລັງປ້ອນໄຂ່ເຈົ້າບ່າວເຈົ້າສາວ. ໂອ້ຍ ໄປທາງໃດໄປເນາະ. ເຮັດພິທີສູ່ຂວັນ. ເອົາ ຍັບເຂົ້າມາເດີ ບາດນີ້ເດີ ມາຟັງເດີ ຈານໄປເດີ. ໂຕໃດບໍ່ຄົບ ຫຼືວ່າບໍ່ຖືກ ໄປວ່ານຳກັນເນາະ. ຫຼັງຈາກບາສີສູ່ຂວັນແລ້ວເນາະ ເຈົ້າບ່າວເຈົ້າສາວເພິ່ນກໍຊິມາຟ້ອນລຳວົງ ແລະກໍຊິມາພົບປະແຂກໃນງານແຫຼະເນາະພີ່ນ້ອງ ບາດນີ້ ແລະກໍຮັບປະທານອາຫານຕາມອັດທະຍາໄສເດ້ພີ່ນ້ອງເອີຍ ແລະກໍຖືວ່າເສັດສິ້ນງານແຕ່ງເນາະພີ່ນ້ອງ. ອັນນີ້ແຫຼະພີ່ນ້ອງເອີຍ ຄືງານແຕ່ງທີ່ຊົນນະບົດຢູ່ປະເທດລາວເນາະ. ບອກໄດ້ເລີຍເນາະວ່າພີ່ນ້ອງ ບາງງານກໍບໍ່ໄດ້ຄືແບບນີ້ເນາະ ບາງງານກໍຊິແບບນີ້ ມັນກໍແລ້ວແຕ່ງົບເນາະພີ່ນ້ອງ. ມັນກໍແລ້ວແຕ່ງົບເນາະ ບາງຄອບບາງຄົວກໍງົບຫຼາຍກໍເຮັດຫຼາຍ ບາງຄອບບາງຄົວງົບບໍ່ຫຼາຍກໍເຮັດໄປຕາມງົບທີ່ມີເນາະພີ່ນ້ອງ. ອັນນີ້ກໍໄດ້ ຄົນລາວເຮົານີ້ມັກເຮັດເນາະ. ເອົາກ່ຽວກັນເດີ ທັງອີ່ພໍ່ອີ່ແມ່ເຈົ້າສາວ. າວກໍມາຟ້ອນລຳວົງ. ເຈົ້າບ່າວເຈົ້າສາວຟ້ອນລຳວົງກ່ຽວກັນກ່ອນແລ້ວເນາະ ເພື່ອໃຫ້ກຽດແຂກຜູ້ທີ່ມາຮ່ວມງານເນາະພີ່ນ້ອງ. ປະມານນີ້ແຫຼະພີ່ນ້ອງ ເຂົ້າງານ. ເພິ່ນຈັດງານແບບ ໂອ້ ອະລັງການຢູ່ເດ້ພີ່ນ້ອງເອີຍ ນີ້ເນາະ. ອັນນີ້ໝ່ອງຊຸມຮັບບັດເຊີນ ກໍມີແຕ່ຊຸມຜູ້ສາວແຫຼະນີ້ ຊຸມຜູ້ສາວສ່ຳນ້ອຍ ນີ້ເນາະ. ອັນນີ້ຊຸມຮັບບັດເຊີນ ຢູ່ປະມານນີ້ແຫຼະພີ່ນ້ອງ. ຖືວ່າງານໃຫຍ່ເຕີບເດ້ນີ້. ນີ້ບັດນີ້ເນາະພີ່ນ້ອງ ກໍເລີຍກໍຕ້ອງກັບແລ້ວບັດນີ້ ໄດ້ເວລາກັບແລ້ວເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ເຮົາຂໍຈົບໄວ້ພຽງສ່ຳນີ້ກ່ອນເນາະ ໄວ້ເຈີກັນຄລິບໜ້າເດີພີ່ນ້ອງເອີຍ. ຖ້າທ່ານຜູ້ຊົມທ່ານໃດມີຄວາມຄິດເຫັນແນວໃດກໍຄອມເມັນລົງມາໃຕ້ຄລິບເນາະ. ສຳລັບຄລິບນີ້ກໍສະບາຍດີ ສະຫວັດດີ ບາຍບາຍ.